ນ້ອງ ສຳລັບຄລິບນີ້ ບ່າວພອນກະໄດ້ຊື້ພວກບານພຸງບານພັບ ມືຈຸງມືຈັບມາໃຫ້ທາງຊ່າງເພິ່ນເຂົ້າບານປະຕູເນາະ. ເຊິ່ງລາຄາທີ່ບ່າວພອນຊື້ໃນຄັ້ງນີ້ກະເບິດໄປ 860,000 ກີບເນາະພີ່ນ້ອງ ເນາະພີ່ນ້ອງ. ທາງຊ່າງເພິ່ນກະມາພໍດີເນາະ. ສະບາຍດີ ສະບາຍດີ ຊ່າງ. ກະຄືໄດ້ຊື້ພວກ ອຸປະກອນເນາະ ບານພັບມາໃຫ້. ໂອ້ ມື້ວານນີ້ທາງຊ່າງເພິ່ນຢາກເບີກເງິນເນາະ. ໂດຍ. ຢາກເບີກໄປເທົ່າໃດເກາະ? 5 ລ້ານ. ເພິ່ນວ່າຢາກເບີກ 5 ລ້ານ ແລ້ວທີນີ້ເລີຍເພິ່ນຂໍອີກລ້ານໜຶ່ງ ພໍດີເປັນ 6 ລ້ານ. ອ່ະ ຊ່າງ 6 ລ້ານ. ນັບເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກລ້ານ ກໍພໍດີເບິດເລີຍ ເບິດເລີຍ ເນາະ. ໂຕເຮືອນຫຼັງໃຫຍ່ເນາະ. ແມ່ນໆໆ ຍັງກະຕໍ່ເຕີມ 3 ລ້ານ 5 ແມ່ນໆ ອັນເດີ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງໄກ່ທອງເນາະພີ່ນ້ອງ ກໍຄືໄດ້ຊື້ພວກບານພຸງບານພັບ ພວກກອນປະຕຸງກອນປະຕູມາໃຫ້ທາງຊ່າງເນາະ ແລະກະມາຈ່າຍເງິນຄ່າຊ່າງເນາະພີ່ນ້ອງ. ເຊິ່ງເຮືອນກໍຍັງບໍ່ທັນໄດ້ແລ້ວດອກ ແຕ່ວ່າທາງຊ່າງເພິ່ນຢາກຂໍເບີກເບິດເນາະພີ່ນ້ອງ ຂໍເບີກເບິດໂຕທີ່ຄ້າງຄາ ໂຕທີ່ເຮັດເຮືອນໃຫຍ່ແຫຼະເນາະ. ມື້ວັນກ່ອນເພິ່ນກໍເບີກ 2 ລ້ານ ແລ້ວກະມື້ນີ້ກໍເບີກ 6 ລ້ານ ກໍພໍດີເບິດເລີຍນະພີ່ນ້ອງ ຄ່າສ້າງໂຕທີ່ເຮັດເຮືອນໃຫຍ່ຫັ້ນນະ. ແຕ່ກໍຍັງແຕ່ໂຕນີ້ເນາະພີ່ນ້ອງ ໂຕທີ່ຕໍ່ເຕີມອອກມານີ້ເນາະ ໂຕທີ່ຕໍ່ເຕີມອອກມານີ້ກໍລາຄາ 3 ລ້ານ 5 ແສນກີບ. ແລ້ວກໍທາງຊ່າງບອກວ່າອີກປະມານ 3 ຫາ 4 ວັນໜ້າຈະສຳເລັດນະພີ່ນ້ອງ ຖ້າວ່າໄມ້ມາໄວເນາະ ເພາະວ່າໄມ້ນີ້ກໍຍັງຂາດຢູ່ນະພີ່ນ້ອງ ພວກໄມ້ຕໍ່ເຕີມຫັ້ນນະ. ມື້ໜ້າບ່າວພອນກໍຊິພາຊ່າງໄມ້ມາຄິດໄລ່ອີກທີເນາະ ວ່າຈັກໂຕຂາດ ແລ້ວກໍໃຫ້ທາງຊ່າງເພິ່ນບອກຊ່າງໄມ້ ແລ້ວກໍຊື້ມາເພີ່ມເນາະພີ່ນ້ອງເນາະ. ຕອນນີ້ທາງຊ່າງເພິ່ນກໍກຳລັງໃສ່ໜ້າຕ່າງເນາະພີ່ນ້ອງ ໃສ່ໜ້າຕ່າງປ່ອງອ້ຽມຫັ້ນແຫຼະເນາະ. ມື້ນີ້ກໍຄັນບໍ່ແລ້ວກໍເຫຼືອຈັກໜ້ອຍເນາະພີ່ນ້ອງ ເພິ່ນໃສ່ໜ້າຕົງໜ້າຕ່າງຫັ້ນນະ. ເພາະວ່າໜ້າຕ່າງນີ້ມີທັງເບິດນີ້ມີຫ້າປ່ອງເນາະພີ່ນ້ອງ ປ່ອງລະສອງບານ ແລ້ວກໍປະຕູໃຫຍ່ນີ້ສອງປ່ອງ ປະຕູໃຫຍ່ເນາະ. ຖືວ່າສວຍງາມເນາະພີ່ນ້ອງ ເວລາໃສ່ໜ້າຕ່າງແລ້ວ ຖ້າແມ່ນວ່າໄດ້ທາສີໜ້າຕ່າງເນາະ ທາສີຂອບວົງກົບໜ້າຕ່າງ ກໍທາສີແຮ່ງຊິງາມເນາະພີ່ນ້ອງ. ເອົາເນາະພີ່ນ້ອງ ບັດນີ້ບ່າວພອນກໍຊິໄດ້ຂຶ້ນໄປຂ້າງເທິງເນາະ ດຽວຂຶ້ນໄປເບິ່ງນຳກັນ. ອັນສຸດທ້າຍນະ ອ່ອນແຍເອົາຊັ້ນນະ ໃຫ້ຕໍ່ຕະໝູນ້ອງເອີຍ. ໂອ້ ນີ້ເດ້ເນາະ ເພິ່ນກະຢາຍເສັ້ນຢາຍຫຍັງເດ້. ເຂົ້າປະຕູມື້ນີ້ Nhẹ đơi non. Đông này nhẹ hả ta? Đông bạc hả ta? Ờ, đông khả thịt này, đông cái nông. ແລ້ວ ແລ້ວບໍ່ 3 ລ້ານ 5 ບັດນີ້. ແລ້ວບໍ່ເຂົ້າປະຕູບັດນີ້? ມື້ນີ້ບໍ່? ແລ້ວ. ໂອ້ ໄວເນາະ. ມື້ນີ້ແລ້ວ ໄວຢູ່ເດ້. ຕັດມາແລ້ວ. ມີແຕ່ບັດ ອັນນີ້ປະຕູໃຫຍ່. ໂດຍ. ນອກໃນມີສີ່ອັນ. ສີ່ອັນ ໂຕນີ້ທັງໃຫຍ່ ປະຕູໃຫຍ່. ອັນນີ້ກໍມີສີ່ອັນ ມີສີ່ອັນຄົບ. ແລ້ວບານພັບກໍມີໃສ່ ໂຕລະຢ່າງລະສາມ. ໃສ່ຢ່າງລະສາມໂຕ. ແມ່ນແຫຼະ ສອງວົງ ໂຕໃຫຍ່. ແລະນີ້ອັນລັອກນອກ ລັອກນອກ ຄົນລະອັນ ຢ່າງລະອັນ. ແມ່ນ. ໂອເຄ. ແລະພວກບານພັບໂປອ້ຽມ 20 ໂຕ 20 ໂຕ. ແລ້ວກະມືຈັບ 10 ອັນ ມືຈັບປ່ອງອ້ຽມ. ແມ່ນແລ້ວ ແມ່ນແລ້ວ 10 ໂຕ. ກອນລັອກປ່ອງອ້ຽມ 20 20. ແລ້ວກະອັນເກາະປະຕູ 10 ພ້ອມກັບອັນໂຕນັອດອັນນັ້ນເນາະ. ໂດຍ ໂດຍ ໂດຍ. ຄົບ ຄົບຮຽບຮ້ອຍ. ແມ່ນແລ້ວ ຖືກຕ້ອງແລ້ວ. ເຈົ້າເດົາດູມູນລະຄ່າທີ່ຊື້ທັງນີ້ເບິດຈັກແສນເຈົ້າວ່າ? ປະມານ 7-8 ແສນ ປະມານລ້ານ ປະມານນີ້ ໄກບໍ່? ແມ່ນ 8 ແສນກວ່າ 8 ແສນປາຍນີ້ ປະມານນະ ປະມານນັ້ນເລີຍ ປະມານນັ້ນ. ຖ້າວ່າເຮືອນຫຼັງໃຫຍ່ໆ ກໍລະດັບລ້ານ ລະດັບລ້ານປາຍ ເຮືອນຫຼັງໃຫຍ່ນີ້ ເຮືອນຫຼັງນ້ອຍປະມານ 10 ປ່ອງ ຢ້ຽມ ປະມານນີ້ ລາຄາ. ອັນນີ້ຄືບໍ່ໄດ້ໃສ່ລູກບິດນະພີ່ນ້ອງ ແຄ່ແບບລັອກນອກລັອກໃນ ແລ້ວກະໃສ່ກະແຈຫ້ອຍຊື່ໆ. ແມ່ນໆໆ. ນີ້ເດ້ກະແຈກະ ກະແຄ່ໂຕລັອກ ຄົບ ກໍບໍ່ຍາກ ກໍໄດ້ຄັກ ໂອເຄ ເອົາແຫຼະ ໄດ້ແລ້ວ. ພອນຊື້ມາຜິດອີກແລ້ວນີ້. ຮະ? ທີ່ຈິງໃສ່ແຕ່ຮູສ້າງກໍພໍແລ້ວຂ້າງນອກເນາະ. ສະຫຼຸບຕົວນີ້ ໂຕນີ້ຊື້ມາເກີນ. ເອີ ເກີນ ບໍ່ເອົາໂຕນັ້ນ. ມັນມີປະກົບໄດ້ແລ້ວ ໂຕຜູ້ໂຕເມຍແລ້ວນີ້. ໂຕນີ້ໂຕນອກນີ້ເດ້ ເຂົ້າມາເລີຍຈັກໜ້ອຍ. ແມ່ນໆ ລືມໄປນະພີ່ນ້ອງ ເກີນມາສອງອັນໜຶ່ງດອກ ອັນນີ້ບໍ່ເປັນຫຍັງເນາະ. ນີ້ເດ້ ໂຕນອກໂຕໃນ. ແມ່ນ ປ່ອຍໄວ້ໃສ່ໂຕນັ້ນລະ ໄວ້ໃສ່ຫ້ອງນ້ຳໂຕນັ້ນກໍໄດ້. ເດ້ ເປັນແບບນີ້. ອໍ ອັນນີ້ເອົາໄວ້ໃສ່ຫ້ອງນ້ຳ. ແມ່ນໆ ໃນອະນາຄົດ ໃສ່ຫ້ອງນ້ຳອະນາຄົດ ເກາະໃສ່ຫ້ອງນ້ຳ. ຄັບ. ແມ່ນລະ ນີ້ແຫຼະ ດຽວຈະເຈາະໃຫ້. ໂອເຄ ຕາມນັ້ນເນາະ. ຊິເປີດທາງໃດເຈົ້າປະຕູນີ້? ເປີດມາທາງພີ້ບໍ່? ທາງພີ້ເນາະ. ບໍ່ ທາງນີ້ໝົດ ໄປທາງພຸ້ນ. ທາງນີ້ເປີດທາງນັ້ນບໍ່? ໂດຍ ທາງນັ້ນເນາະ. ທາງນີ້ເດ້ຊະ? ທາງນີ້ຈັ່ງວ່າເດີ ຄິດເບິ່ງ ທາງ FC ຊິວ່າຈັ່ງໃດ? ເປີດທາງໃດດີ? ເປີດມັນກໍຕ່ຳກັນແລ້ວເນາະ. ແມ່ນໆໆ. ຫຼືວ່າທາງນີ້ເປີດໄປທາງນີ້ ທາງນັ້ນເປີດໄປທາງນັ້ນບໍ່? ເອີ ໂອເຄ ທາງນັ້ນກໍໄດ້ເນາະ. ທາງພຸ້ນແຫຼະ ເນາະ. ທາງນີ້ກໍທາງນີ້ແຫຼະ. ໂຕນີ້ກໍເປີດທາງນີ້ ໂຕນີ້ກໍເປີດທາງນີ້ ກໍຕຳກັນ. ບໍ່ໄດ້ຕຳ ມັນບໍ່ໄດ້ຕຳ ບໍ່ຕຳ. ບໍ່ຕຳບໍ່? ບໍ່ຕຳ. ຫຼີກກັນເປີດ ຫຼີກກັນເປີດ. ບໍ່ຕຳ ຫຼືບໍ່ຫຼີກກໍບໍ່ຕຳ. ແຕ່ບໍ່ງາມ ເອົາທາງນັ້ນ. ເອີ ບໍ່ງາມບໍ່? ໂດຍ ທາງຊ່າງວ່າທາງພີ້ ເປີດມາທາງພີ້ເນາະ. ໂດຍ ໃສ່ບານພັບທາງພີ້ເນາະ. ບານພັບທາງພຸ້ນ ແມ່ນແລ້ວ. ທາງນັ້ນກໍເປີດທາງນັ້ນ. ແມ່ນໆໆ. ໂອເຄເນາະ ຕາມນັ້ນ. ໂອເຄ ງາມແລ້ວເຮືອນນີ້ ຄັກແລ້ວ. ເອົາຊິປະກອບ ຊ່າງຊິປະກອບໃໝ່ບາດນີ້. ເອົາມາ ບານພັບນ້ອຍ ບານວົງນ້ອຍ ຕັ້ງແຕ່ວິດເບີ 5 ມາ. ເພິ່ນກໍເກາະມານີ້ນະພີ່ນ້ອງ. ຄືຈັ່ງວ່າໄມ້ໂຕໃດເນາະ ບໍ່ພໍເນາະ ດຽວຊິຖາມເພິ່ນ. ໄມ້ຕົງບໍ່? ໄມ້ເສັ້ນ. ໄມ້ໂຕໃດຊ່າງ? ຕົງ ຕົງ ໄມ້ຊົງ ໄມ້ຕົງເດ້ ຕົງນີ້ເດ້. ໄມ້ຕົງເພິ່ນເຮັດມາສອງອັນ ເພິ່ນວ່າໃຫ້ຕໍ່ເອົາ. ເຫັນບໍ່? ບໍ່ພໍເດ້. ບໍ່ພໍບໍ່? ພໍ ພໍ. ມັນສົ່ງອອກນີ້ໜຶ່ງ ນີ້ຄັນໄດ ຄັນໄດເປັນສົ່ງອອກນີ້ ຄັນໄດນະ ສົ່ງອອກແລ້ວ ໄມ້ຂາວກໍສົ່ງອອກນີ້ໜຶ່ງ ບໍ່ຕ້ອງນັ້ນ ມຸງໄປເລີຍ. ອໍ ແລ້ວໄມ້ 18 ເທົ່າຄັນໄດເລີຍ ມຸງໄປເລີຍນະ ບໍ່ຕ້ອງອັນນັ້ນ ບໍ່ຍາກ ເຮັດແບບຕາມແບບນັ້ນແຫຼະ. ກະສະຫຼຸບແລ້ວ ກະໂອເຄເລີຍ ຕາມແບບ ມີແຕ່ ອັນນັ້ນ ມີແຕ່ຈົດເນາະ ຈົດໄມ້ເພີ່ມເນາະ. ໂດຍ ຈັກໂຕແລ້ວ ເຈົ້າຈົດໃຫ້ແດ່? ແລ້ວໜ້ານີ້ແຫຼະ ໜ້າ 13 ຕໍ່ນີ້ນະ ເອົາມັນແປດໂຕ. ແປດໂຕ. ແປດໂຕພໍເລີຍ ເອົາ 5 ແມັດໝົດ. ພໍເລີຍ. ພໍເລີຍ ແປດໂຕ 5 ແມັດ ອາດຈະພໍແຫຼະ. ກະຄັນໄດສອງອັນ ໄມ້ ເອົາແບບຕຸດ ໄມ້ບັນໄດນີ້ ເອົາແບບນີ້ເລີຍນີ້. ຕາມນັ້ນບໍ່? ໜ້າເທົ່າໃດ? ໜ້າ 13 ບໍ່? ເອົາໜ້າ 13 15 ກໍໄດ້ ເອົາໜ້າ 15 ມາ. ດຽວຊິອັນນ່າ ໃຫ້ເພິ່ນໄລ່ຈັກໜ້ອຍ. ແຂງ 7 ເຊັນ ແຂງປະມານ ເອົາແຂງ 7 ເຊັນ ແຂງ ແຂງໜ້າ ມັນໃຫຍ່. ອັນນີ້ໄມ້ຫຍັງ? ໄມ້ 18 ເນາະ. ໄມ້ 18 ນີ້ເລີຍ ໃສ່ລູກຕິ່ງ ແລ່ນ ໃສ່ລູກຕິ່ງ ພໍເນາະ. ອາດຈະພໍຢູ່. ໂອ້ ບໍ່ພໍເນາະ ໄລ່ມື້ນັ້ນຄືວ່າພໍນະ. ໄມ້ຂາວ ຊິເອົາໄມ້ 18 ມາໃສ່ອີກເດ້ ຫົກໂຕໂລດ. ໄມ້ນີ້ບໍ່? ໄມ້ຕົງ ອັນນີ້ບໍ່ໄດ້ບໍ່ຕົວນັ້ນ? ໃສ່ຫ້າບໍ່? ມັນໄດ້ ໄດ້ຢູ່ ແຕ່ວ່າມັນບໍ່ເຖິງ. ເອີ ຕໍ່ໄດ້ ຕໍ່ເອົາໄດ້ບໍ່? ຕໍ່ໄປທູນ ຕໍ່ໄດ້ ເອົາໄມ້ 18 ຕໍ່ເລີຍ ເທົ່ານັ້ນລະຈົບ. ມັນບໍ່ໄດ້ໜັກປານໃດນະ. ມີແຕ່ຕໍ່ຢ່າງດຽວແຫຼະ ຕໍ່ຢ່າງດຽວ ຕໍ່ໄປພຸ້ນ ໜ້າຈະພໍຢູ່ຕົວນັ້ນ. ຕົວລຸ່ມນີ້ແຫຼະບໍ່ພໍ. ໂຕພໍຕໍ່ກໍຕໍ່ເອົາເນາະ. ໂດຍ ພໍໄດ້ຢູ່ດອກ ມີແຕ່ໂຕລຸ່ມນີ້ຊິ ດຽວຊິໃຫ້ຊ່າງໄມ້ເພິ່ນມາ ແລ້ວໃຫ້ເພິ່ນຄິດໄລ່ອີກທີເນາະ. ປະມານມື້ອື່ນຈະມາບໍ່? ໄມ້ມີບໍ່? ປະມານນະ ເລັ່ງເດ້ ມື້ອື່ນ. ໂດຍ ເລັ່ງເດ້ ຍັງສອງມື້ ມັນໄດ້ບໍ່? ບໍ່ ຢາກໃຫ້ເຈົ້າໃສ່ຫຼັງຄາກ່ອນ ແລ້ວຊິສັ່ງສັງກະສີມານະ. ແລ້ວເລີຍ ເລີຍຊິຕັດໃຫ້ດອກ. ເອີ ໄມ້ຂາວ ແລ້ວກໍຈົບ ແລ້ວກໍໄລ່ສັງກະສີ ເອົາລົດມາໃສ່ເອົາມາເລີຍຄົບ ບໍ່ຍາກສັກທີກ່ອນ. ເຫຼື້ອມມຸງຮອດນີ້ບໍ່ ສັງກະສີ? ໂດຍ ນີ້ແຫຼະ 4 ແມັດ 4 ແມັດ ທັງສີ່ຕົວເກົ່ານັ້ນແຫຼະ 4 ແມັດ ຮອດພຸ້ນເລີຍ. ເອີ ດຶງໄວ້ 4 ແມັດຄົບແລ້ວ ສະເໝີແລ້ວ. ຕາມນີ້ແຫຼະ ມຸງຮອດນີ້ເດ້ ຕາມເລີຍ ຮອດນີ້ບໍ່? ແມ່ນແຫຼະ ໂດຍ ໂດຍ ງາມ ງາມ. ເອົາເນາະພີ່ນ້ອງ ມີແຕ່ວ່າດຽວໃຫ້ຊ່າງໄມ້ມາໄລ່ຄິດໄມ້ກ່ອນ ດຽວຕອນແລງໆ ກໍບໍ່ພໍເທົ່າໃດ. ມາໄວ້ ໂອ້ ຫົກ ພີ່ນ້ອງເອີຍ ປັນແລ້ວ ແລ້ວເພິ່ນຊິພາກັນເກັບ ບໍ່ເວົ້າເລີຍເນາະ. ໄມ້ບໍ່ພໍ ພີ່ນ້ອງເອີຍ. ເຊິ່ງ FC ຫຼາຍໆທ່ານເນາະ ພີ່ນ້ອງ ກໍຄອມເມັນມາບອກວ່າ ໂອ້ ເຮືອນແມ່ນ້ອມນີ້ງາມເນາະ ກໍ່ອອກມາແບບຊີ້ນີ້ງາມ. ແລ້ວກະຊາວບົງຊາວບ້ານຄືກັນເນາະ ພີ່ນ້ອງ ຊາວບົງຊາວບ້ານທີ່ມາແວ່ຫຼິ້ນຫັ້ນນະ ກະເຫັນວ່າ ໂອ້ ງາມຫຼາຍ ກໍ່ອອກມາທີ່ຖືວ່າກວ້າງ ກວ້າງຂວາງຂຶ້ນເນາະ ພີ່ນ້ອງ. ດຽວແວະມາທັກທາຍທາງຄອບຄົວເພິ່ນກ່ອນ ພີ່ນ້ອງ. ບໍ່ຮູ້ວ່າເພິ່ນເຮັດອີຫຍັງ. ສະບາຍດີ. ສະບາຍດີ. ນ້ອງນາງ. ໂດຍ ສະບາຍດີ. ພາກັນເຮັດອີຫຍັງແມ່ນ້ອມອັນນີ້? ກົງນີ້ໄປສອນ. ໂອ້ ໄດ້ຫຼາຍບໍ່? ໄດ້ໜ້ອຍດຽວ. ໄປສອນຢູ່ໃສລະ? ສອນຢູ່ຫ້ວຍ. ຢູ່ຫ້ວຍ. ໂດຍ. ພໍໄດ້ອາຫານຍ້ອນເນາະ. ໂດຍ. ນາຍກະ ໄປສອນຈັກຄົນແມ່ນ້ອມ? ເອົາພໍ່ມັນກັບຜູ້ອ້າຍຫັ້ນໄປ. ໄປບໍ່? ໂດຍ ສອງຄົນໄປ. ເຮັດເມນູຫຍັງກິນ? ອັນນັ້ນແກງຂຽດ. ແກງຂຽດໃສ່ກຸ້ງ. ຊິແກງເອົາບໍ່? ຄົນຫຼາຍແກງເອົາເນາະ. ໂດຍ. ແກງເຮັດນ້ຳຫຼາຍໆ ແລ້ວກໍສົດບັດນີ້. ກໍໄດ້ວ່າຊິແກງນີ້ໄດ້ກົບໂຕໜຶ່ງ. ໃສກົບ? ນີ້ກົບ. ໂອ້ ຊິແກງໃສ່ກັນກັບກຸ້ງບໍ່? ບໍ່ແຫຼະ ຊິປີ້ງເອົາກົບ. ພໍ່ສົມພອນໄປໃສມື້ນີ້? ພວກລາວໄປໃສ ບໍ່ເຫັນ. ໄປລ້ຽງງົວ ງົວກໍມາເລີຍ. ລົງເຊ. ລູກເພິ່ນໄຫ້. ໄຫ້ ກາງຄືນກໍໄຫ້. ບໍ່ສະບາຍບໍ່? ໂດຍ ບໍ່ສະບາຍ ເດັກນ້ອຍມັນໄຫ້. ບ່າວພອນເຫັນເດັກນ້ອຍໄຫ້ແລ້ວ ໂອ້ ຈັກເປັນແນວໃດພີ່ນ້ອງເອີຍ. ເຮົາບໍ່ຮູ້ວ່າເພິ່ນຕ້ອງການຫຍັງ ແລະເພິ່ນ ເປັນຫວັດ ເພິ່ນຢາກເຮັດຫຍັງ ເພິ່ນບໍ່ຮູ້ນະພີ່ນ້ອງ. ອຸກໃຈໄດ໋ ລ້ຽງລູກເນາະ. ໄກວແຮງ ໄກວແຮງ ມັນຈະແຮງຕົກໃຈແລ້ວເດັກນ້ອຍ. ອຸ້ມເອົາ ອຸ້ມໂອເອົາ. ໂອ້ຍ ຢ່າໄປໄກວລູກນະ. ໄປໄກວມັນຈະແຮງຕົກໃຈເດັກນ້ອຍ. ອຸ້ມເອົາ ອັນນີ້ບໍ່ໄດ້ອຸ້ມ ມີແຕ່ໄກວ. ມັນກໍຕົກໃຈເດ້. ແມ່ນ ເດັກນ້ອຍຕົກໃຈເດ້ ໄປໄກວ ບາງຄົນລູກໄຫ້ແຮງ ໄປໄກວແຮງ. ຂ້ອຍບໍ່ເຄີຍເຮັດເດ້ ລູກຂ້ອຍແບບນີ້ເດ້. ຕ້ອງໂອເອົາເນາະ ກອດລະໂອເອົາ ແລ້ວກໍໄກວ. ວ່າແຕ່ໄຫ້ອີໆ ອັນນັ້ນປັບໂລດ. ກາງຄືນຄືກັນຫັ້ນແຫຼະ. ຂ້ອຍບໍ່ເຄີຍປະ ຊິວ່າໃຫ້ລູກໄຫ້. ອັນນີ້ປະເອົາໄວ້ ກາງຄືນກໍປະເອົາໄວ້ ບໍ່ຢາກໃຫ້ຕື່ນ. ຕື່ນມາກໍອຸ້ມລູກ. ລູກແຕ່ລະຄົນເຈົ້າກໍໂອເອົາເນາະ. ໂດຍ ແມ່ນແຫຼະ. ຈົນໃຫຍ່ເນາະ. ຈົນໃຫຍ່. ຂ້ອຍບໍ່ເຄີຍໄຫ້ເດ້ລູກຂ້ອຍ ຂ້ອຍບໍ່ໃຫ້ໄຫ້ເດ້ ກາງຄືນຫັ້ນ ມັນຍາກ. ເວລາມັນເປັນຫັ້ນຍາກ ລູກຂ້ອຍຫັ້ນ ຂ້ອຍບໍ່ໃຫ້ໄຫ້. ວ່າແຕ່ປັບອີອັນນັ້ນ ຂ້ອຍປັບໂລດ. ຂ້ອຍບໍ່ເຄີຍປະໄດ້ແບບນີ້. ອັນນີ້ກໍປະ ແມ່ເອີຍ ວ່າມີແຕ່ຢາກນອນ. ໃຫ້ຢາກນອນເຮັດຫຍັງລູກໄຫ້ ບໍ່ໃຫ້ປະລູກມັນນ້ອຍ. ເວລາມັນບໍ່ເປັນ ເວລາມັນເປັນຫັ້ນຍາກ ທຸກຍາກຕໍ່ ແຕ່ວ່າເງິນຄຳບໍ່ມີ ລ້ຽງລູກບໍ່ແມ່ນທຳມະດາໃດ໋. ກໍເອົາໃຈໃສ່ ເອົາໃຈໃສ່ອີ່ຫຼີ. ໂດຍ. ເອົາໃຈໃສ່ ແລ້ວກະຕ້ອງດູແລໃຫ້ເຕັມທີ່. ໂດຍ. ຫິວນອນກໍຕ້ອງອົດທົນ. ໂດຍ ເນາະ ແມ່ນແຫຼະ. ໂດຍ ອົດທົນອີ່ຫຼີອີ່ຫຼໍເດ້ລະ. ຂ້ອຍຫັ້ນຈົນບໍ່ໄດ້ນອນ ເວລາລູກຂ້ອຍເຈັບຫັ້ນ ຈົນຕື່ນສາຍເລີຍ ບໍ່ໄດ້ນອນ ມືດມື້ມືດເວັນເລີຍ. ຂ້ອຍທຸກໃຈຍ້ອນລູກ. ອັນນີ້ ໂອ້ ມີແຕ່ຢາກນອນວ່າ ໂອ້ຍ ລູກໄຫ້ ຄັນໄຫ້ປຸບປັບໂລດ. ອັນນີ້ບໍ່ເຮັດແບບນັ້ນ ເຂົາວ່າ ຢ່າໄປເຮັດແບບນັ້ນ ວ່າແຕ່ອີ ອັນນັ້ນກໍປັບໂລດ. ໃຄແນ່ ອັນນີ້ກາງຄືນ ເບິດຢູ່ມືດ ບໍ່ມີແນວຕາຍ. ກາງຄືນມືດຕື້ໆແທ້ເນາະ. ໂດຍ ແມ່ນແຫຼະ. ຢ້ານບໍ່? ຢ້ານເດ້ເນາະ. ຢ້ານແຫຼະ ມີລູກນ້ອຍ. ແມ່ນແຫຼະ ກາງຄ່ຳກາງຄືນຢ້ານ ຢ້ານຂອງຕາບໍ່ເຫັນນີ້ແຫຼະເນາະ. ໂດຍ ໂດຍ ແມ່ນແຫຼະ. ເຄີຍເຫັນແລ້ວເດ້ ແຕ່ກີ້ແຕ່ກ່ອນກໍເຄີຍເຫັນ ຂ້ອຍກໍເປັນແມ່ກໍວ່າ ຂ້ອຍກໍເຄີຍເຫັນ. ເຫັນອີ່ຫຍັງ? ເຄີຍເຫັນວ່າໄປປະລູກ. ປະໄຫ້ ໄຫ້ກາງຄືນ ບັດເປັນຫັ້ນ ໂອ້ຍ ວ່າຊິໄຫ້ ໄຫ້ເຮັດຫຍັງ? ໄຫ້ບໍ່ມີຄຸນຄ່າ. ສະບາຍດີໄກ່ທອງ. ໂດຍ ສະບາຍດີ. ມື້ນີ້ໄດ້ໄປຮຽນໜັງສືບໍ່? ໂດຍ. ຈັກໜ້ອຍນີ້ແຫຼະເນາະ. ໂດຍ. ຄໍມັນເປັນຫຍັງແມ່ນ້ອມ? ຄໍນີ້ ມັນເປັນ ຈະວ່າເປັນອະໄລ ຄືຊິເປັນວ່າມັກສຸກກໍບໍ່ແມ່ນ. ເປັນຜີຕັ້ງແຕ່ນ້ອຍ. ເພາະວ່າເປັນຜີຕັ້ງແຕ່ນ້ອຍ ເພາະວ່າຢາກໄດ້ຄວາຍ. ນ້ອງປຸ້ຍກໍເປັນ ນ້ອງປຸ້ຍກໍເປັນ ນ້ອງນາງກໍເປັນບໍ່? ໂດຍ ບໍ່ໄດ້ເປັນ ນ້ອງນາງກໍ ຄືເຈົ້າເຫັນອັນເປັນແຜໃນຄາງໃນຫຍັງອີ່ຫຍັງ? ມີແຕ່ຜູ້ນີ້ແຫຼະເປັນ. ອັນນີ້ເຫັນວ່າເປັນຄົນນີ້ຈົນຂ້ອຍຮັບໄດ້ ມັນຢາກໄດ້ຄວາຍ. ຜີຫັ້ນບໍ່? ໂດຍ ເກືອບຂ້ອຍປະລູກເດ້. ນີ້ເດ້ ແບບວ່າເພິ່ນແບບບໍ່ຄ່ອຍຢາກຢູ່ດີມີແຮງປະມານນີ້ບໍ່? ໂດຍ. ມີແຕ່ເປັນໄຂ້ເປັນຫຍັງ. ໂດຍ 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 ແມ່ນແຫຼະ. ແລ້ວເຈົ້າໄປເບິ່ງໝໍທຳ ແລ້ວເພິ່ນວ່າໄດ້ ໝໍທຳວ່າ ຜີຢາກກິນຄວາຍ. ໂດຍ ກິນຄວາຍ ບັດຮັບອັນຜູກແຂນແລ້ວກໍແລ້ວ ຈັ່ງດີ ນາງໄກ່ທອງ ບໍ່ດີ ຈົນວ່າ ໂອ້ຍ ເສຍດາຍລູກຂ້ອຍເດ້ ຂ້ອຍຊິເປັນແນວໃດເດ້ ຂ້ອຍກໍເສຍດາຍລູກ. ລ້ຽງຍາກບໍ່? ຍາກ ລ້ຽງໄກ່ທອງຍາກ ເກືອບຂ້ອຍປະລູກ. ຂ້ອຍອົດທົນສູ້ໆເລີຍ ຂ້ອຍຄື ເປັນແນວໃດຈັ່ງວ່າຍາກ? ລອງເລົ່າໃຫ້ຟັງແດ່ແມ່ນ້ອມ. ຍາກ ມັນຍາກລ້ຽງມັນຫັ້ນ ຢາກໄດ້ອັນນັ້ນ ຢາກໄດ້ອັນນີ້ ຊະແມ່ນວ່າທຸກໃຈ ຜູກແຂນ ເພາະວ່າຢາກໄດ້ແຕ່ພໍ່ແຕ່ແມ່ ໄດ້ແຕ່ພໍ່ແຕ່ແມ່ຮັບ ວ່າຢາກກິນໝູ ກໍຫາໝູອີກ. ຜີຫັ້ນແຫຼະເນາະ. ໂດຍ ແມ່ນ. ຖ້າວ່າເຈົ້າບໍ່ເຮັດກໍຊິເອົາລູກໄປ ອີ່ຫຍັງປະມານນີ້ບໍ່? ໂດຍ ໂດຍ. ຂ້ອຍຈົນໄປຕົວທີບຕົວແດນແຫຼະ ຍ້ອນມັນ ເຂົ້າໝໍທຳ ເປັນຜີເນາະ ເກືອບບໍ່ໄດ້ລູກ. ແຕ່ວ່າເຂົານ້ອງປຸ້ຍນ້ອງນາງເດ້ຈ້ະ ປົກກະຕິບໍ່? ປົກກະຕິ ໝູ່ນາງປຸ້ຍນາງປົກກະຕິ ມີແຕ່ນາງໄກ່ທອງຫັ້ນແຫຼະຍາກ. ອັນທີ່ເປັນນະ ເປັນແຕ່ຊ່ວງຈັກປີເພິ່ນ ຄໍເພິ່ນນະ ມັນເປື່ອຍບໍ່ແຕ່ກ່ອນນະ? ມັນເປື່ອຍແຊງ ໝໍເປົ່າກໍແຮງມັນເປື່ອຍລົງ ເປື່ອຍລົງ ເປື່ອຍລົງ ແຮງມັນ ເປື່ອຍລົງ ກິນລົງນີ້ ມັນກິນນີ້ ມັນຕອກ ຊ່ຳນີ້ເປັນຫາ ຊ່ຳນີ້ບໍ່ໄດ້ກວ້າງປານໃດ ອັນນີ້ມັນກິນລົງຮອດພີ້ ນີ້ຮອດນີ້. ເຊົາແລ້ວບໍ່ຕອນນີ້ນະ? ເຊົາແລ້ວ. ຈັກເປັນຍ້ອນຫຍັງເນາະ? ໂດຍ. ຈະຄືຮອຍປາດຮອຍຫຍັງນີ້. ອັນນັ້ນແຫຼະ ເຂົາວ່າບໍ່ເຄີຍເປັນກໍເປັນ. ມັນເປັນຜີ ແບບຄືເປັນຜີໜອງນີ້ບໍ່? ໂດຍ. ຈັກປີເພິ່ນເປັນຊ່ວງນັ້ນ? 3 ປີ. ສະແດງວ່າເຮົາກໍເປັນນີ້. ໂດຍ. ຕອນນີ້ຈັກປີແຫຼະ? 6 7 ຮອດບໍ່? 7 ປີແລ້ວນີ້. ອໍ 7 ຊື່ໄກ່ທອງນີ້ກໍມີຄົນມາເຂົ້າຝັນວ່າໃຫ້ຕັ້ງຊື່ນີ້. ໂດຍ. ຖ້າບໍ່ຕັ້ງຊື່ນີ້ແລ້ວເຮັດໃຫ້ບໍ່ຢູ່ດີມີແຮງ. ໂດຍ. ເລີຍຂ້ອຍເລີຍວ່າ ຕັດສິນໃຈວ່າ ແພດວ່າ ແນວໃດເຈົ້າຊິຕັ້ງລູກຂ້ອຍ ນາງໄກ່ທອງ ເຂົາວ່າຕັ້ງ ໃຫ້ເຈົ້າຢູ່ດີມີແຮງເດີ. ມີຄົນເຂົ້າຝັນຊັ້ນບໍ່? ໂດຍ. ເຂົາວ່າຈັ່ງໃດເກາະ? ເຂົາວ່າ ໂອ້ຍ ຄັນເຈົ້າວ່າຕັ້ງຊື່ແບບນັ້ນຫັ້ນ ແຕ່ວ່າຂ້ອຍຫັ້ນບໍ່ຢູ່ນຳເຈົ້າ. ອໍ ລາວວ່າ ບໍ່ຢູ່ນຳເຈົ້າ ມີແຕ່ຂ້ອຍຢາກໄປດຽວນີ້ ເຈົ້າ ຂ້າໄກ່ໃຫ້ມັນກິນກໍບໍ່ມີຄວາມໝາຍແຫຼະ ແນວຄົນຢາກໄປ ເຮັດແນວໃດຊະ ໄປເອົາ ໄປຂໍໝູ່ນຳປ້າຫັ້ນ ປ້າໃຫ້ໂຕໜຶ່ງ ໃຫ້ກະເມືອຮອດເຮືອນກະຂ້າໝູອີກ ຮັບນາງໄກ່ທອງ ຈັ່ງເປັນຄົນ. ບໍ່ໄດ້ເປັນຄົນ ມັນບາດ ມັນ ຄ້າຍໆມີແນວເຮັດ ເປື່ອຍ ມັນເປື່ອຍລົງ ເຂົາວ່າຕາຍແລ້ວລູກຂ້ອຍ ເຮັດແນວໃດເດ ຈຸຂ້ອຍບໍ່ໄດ້ກິນຮອດເຂົ້າ ເຂົ້າກໍບໍ່ຄຶດຢາກ ບໍ່ລູກເປັນຫັ້ນ ຈຸຂ້ອຍເມື່ອຍນຳລູກ ເຊື່ອອັນນັ້ນຫັ້ນບໍ່ໄດ້ທຸກ ທຸກໃຈແຕ່ມັນ. ເອົ້າ ແມ່ນ້ອມ ໃຫ້ເຈົ້າໄປເຮັດກິນເຈົ້າຊະບາດນີ້. ໂດຍ ດຽວຂ້ອຍຊິພາທ່ານຜູ້ຊົມເລາະເບິ່ງບໍລິເວນເຮືອນຊານກ່ອນເດີ. ໂດຍ. ຊິກິນເຂົ້າແລງບໍ່ ຫຼືເຂົ້າທ່ຽງ? ເຂົ້າທ່ຽງ. ເຂົ້າທ່ຽງ. ໂດຍ. ອໍ ຍັງບໍ່ທັນກິນເຂົ້າທ່ຽງ. ໂດຍ ໂດຍ. ເອົາ ໄປເຮັດກິນເດີ. ໂດຍ ໂດຍ. ດຽວຂ້ອຍຊິພາທ່ານຜູ້ຊົມເລາະເບິ່ງເຮືອນຊານຊະກ່ອນ. ໂດຍ. ເອົາລະ ພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກະເປັນຄລິບຊື້ພວກບານພົງບານພາບ ກອນປະຕົງປະຕູມາໃຫ້ທາງຊ່າງເນາະ ເພາະວ່າເພິ່ນເຂົ້າພວກໜ້າຕ່າງມື້ນີ້ເນາະພີ່ນ້ອງ ແລະກະໄດ້ຈ່າຍເງິນຄ່າຊ່າງເນາະພີ່ນ້ອງ ເພິ່ນເບີກໄປ 6 ລ້ານເນາະ. ກະຄ່າຊ່າງຍັງເຫຼືອຢູ່ທີ່ 3 ລ້ານ 5 ແສນກີບ ແລະກະທາງຜູ້ໃຫຍ່ໃຈດີເພິ່ນກະສົມທົບເຂົ້າມາເພີ່ມເລີຍນະພີ່ນ້ອງ. ເຊິ່ງເງິນທຸກກີບທຸກບາດນີ້ ບ່າວພອນກະໄດ້ຈົດລາຍລະອຽດໄວ້ແລ້ວນະພີ່ນ້ອງ ຢູ່ໃນສະໝຸດຫັ້ນເນາະ. ເພິ່ນເບີກໄປເທົ່າໃດ ເພິ່ນຈ່າຍໄປເທົ່າໃດ ບ່າວພອນກະຈະຈົດແລ້ວກະລົບກັນຢູ່ຫັ້ນເນາະ. ດຽວຄລິບໜ້າຈະແຈ້ງລາຍລະອຽດອີກຄັ້ງນະພີ່ນ້ອງວ່າ ເງິນຍັງເຫຼືອຫຼາຍປານໃດ. ຈັ່ງໃດກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທ່ານນີ້ຫຼາຍໆເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກະຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີເນາະພີ່ນ້ອງ. EP ຕໍ່ໄປ ບ່າວພອນກະຍັງວົນວຽນຢູ່ແຖວໆນີ້ແຫຼະເນາະພີ່ນ້ອງ ຈົນກວ່າເຮືອນຊານທາງນ້ອງຈະສຳເລັດ ຈັ່ງຊິໄດ້ຍ້າຍໄປເຂດໃໝ່ເນາະພີ່ນ້ອງ. ພີ່ນ້ອງເອີຍ ບ່າວພອນໄປກ່ອນ ສະບາຍດີເດີ.